ຄວາມຈິງ ເຫດການຄົນຕ່າງຊາດມາລັກຂຸດຄົ້ນຄຳຕົກຂ້ອນຢູ່ຫຼັກ 20. ທ່ານພັນເອກ ຄຳແພງ ນາມມະວັນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ຊີ້ແຈງວັນທີ 23 ມິຖຸນາ 2026 ຜ່ານມານີ້ວ່າ ກ່ຽວກັບການລົງຂ່າວໃນໂຊຊຽວມີເດຍ ຫຼື ເຟສບຸກ ອອກສື່ແບ່ງປັນຄວາມຮູ້ລົດລາກ ໃນຄັ້ງວັນທີ 18 ມິຖຸນາ 2026 ວ່າມີການຂຸດຄົ້ນຄຳຕົກຂ້ອນຢູ່ຫຼັກ 20 ຂອງເມືອງຄຳເກີດ ແຂວງບໍລິຄຳໄຊ, ເຊິ່ງໄດ້ເກີດມີຫາງສຽງວິພາກວິຈານໃນໂຊຊຽວມີເດຍໃນຫຼາຍຮູບແບບຕ່າງໆ, ສົ່ງຜົນກະທົບຕໍ່ພາບລັກຂອງການນຳພາຂອງພັກລັດ ແລະ ເຈົ້າໜ້າທີ່ກ່ຽວຂ້ອງພາຍໃນແຂວງບໍລິຄຳໄຊຂອງພວກເຮົາ. ພາຍຫຼັງພວກເຮົາໄດ້ຮັບຊາບກ່ຽວກັບເຫດການດັ່ງກ່າວ, ຄະນະສະເພາະກິດຮັບຜິດຊອບແກ້ໄຂບັນຫາຄຳຕົກຂ້ອນຂັ້ນແຂວງບໍລິຄຳໄຊ ແລະ ເມືອງຄຳເກີດ ໄດ້ລົງກວດກາຕົວຈິງ, ເຫັນວ່າຂໍ້ມູນຈາກໂຊຊຽວມີເດຍ, ໂດຍສະເພາະຮູບພາບ ແລະ ວິດີໂອຂອງເພຈແບ່ງປັນຄວາມຮູ້ລົດລາກ ທີ່ໄດ້ໂພສລົງໃນວັນທີ 18 ມິຖຸນາ 2026 ນັ້ນ ບໍ່ມີມູນຄວາມຈິງ. ເພຈດັ່ງກ່າວໄດ້ມີຄວາມຈົງໃຈສ້າງຄວາມປັ່ນປ່ວນ, ຫຼອກລວງສັງຄົມ, ເຮັດໃຫ້ສັງຄົມ ຫຼື ປະຊາຊົນບັນດາເຜົ່າພາຍໃນແຂວງ ບໍ່ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ລັດພວກເຮົາ, ໂດຍສະເພາະຕໍ່ການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ການນຳເຂົ້າສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍໃນຂອບເຂດທົ່ວປະເທດ. ຕໍ່ບັນຫາດັ່ງກ່າວນີ້, ຂ້າພະເຈົ້າຂໍຕາງໜ້າອົງການປົກຄອງແຂວງ, ກໍຄືໃນນາມຕາງໜ້າຄະນະສະເພາະກິດຮັບຜິດຊອບແກ້ໄຂບັນຫາຄຳຕົກຂ້ອນຂັ້ນແຂວງບໍລິຄຳໄຊ ຂໍຊີ້ແຈງວ່າ ພາບ ແລະ ວິດີໂອດັ່ງກ່າວນີ້ ແມ່ນເປັນພາບເກົ່າກ່ອນມີຄຳສັ່ງເລກທີ 46/ນຍ ອອກມາ. ປັດຈຸບັນນີ້ແມ່ນບໍ່ມີການຂຸດຄົ້ນແຮ່ທາດດັ່ງກ່າວຕາມການລົງຂ່າວຜ່ານເພຈໂຊຊຽວມີເດຍແຕ່ປະການໃດ. ສະນັ້ນ, ພວກເຮົາຈຶ່ງຮຽກຮ້ອງມາຍັງບັນດາພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວສັງຄົມ ຢ່າຫຼົງເຊື່ອຕໍ່ການໂຄສະນາໃສ່ຮ້າຍປ້າຍສີຂອງບັນດາກຸ່ມຄົນບໍ່ຫວັງດີ, ໂພສລົງສື່ສັງຄົມອອນລາຍ ທີ່ເຮັດໃຫ້ເສື່ອມເສຍການນຳພາຂອງອົງການຈັດຕັ້ງພັກລັດເຮົາ. ຂ້າພະເຈົ້າ ໃນນາມຄະນະກຳມະການແກ້ໄຂບັນຫາຄຳຕົກຂ້ອນຢູ່ແຂວງບໍລິຄຳໄຊ ຈຶ່ງຂໍຊີ້ແຈງມາຍັງບັນດາທ່ານ ແລະ ພໍ່ແມ່ປະຊາຊົນບັນດາເຜົ່າເພື່ອຊາບ.